ຄັນຫຼາຍ, ຄັນສຸດໆ ຈົນຢູ່ບໍ່ໄດ້, ນີ້ອາດຈະເປັນສັນຍານເຕືອນຂອງຕັບທີ່ກຳລັງບົ່ງບອກກັບຮ່າງກາຍຂອງເຮົາ. ແລ້ວມີອາການຄັນຕອນກາງຄືນ, ຄັນຊຳເຮື້ອເຮື້ອລັງ, ນີ້ອາດຈະບໍ່ແມ່ນຜິວຂອງເຮົາແຫ້ງ, ອາດຈະເປັນສັນຍານເຕືອນຂອງຕັບ ຄືຮ່າງກາຍຂອງແຕ່ລະຄົນມີສານພິດສະສົມຫຼາຍເກີນໄປ. ແລ້ວເປັນຫຍັງຕັບຈຶ່ງກ່ຽວກັບອາການຄັນ? ຕັບເປັນອະໄວຍະວະທີ່ຊ່ວຍກອງຂອງເສຍ ແລະ ຂັບລ້າງສານພິດຢູ່ໃນຮ່າງກາຍຂອງເຮົາ. ຖ້າມື້ນີ້ຕັບອ່ອນເພຍ ຫຼື ມີໄຂມັນພອກຕັບ, ສານພິດລະບາຍອອກມາບໍ່ໝົດ, ມັນກໍຈະພະຍາຍາມອອກຈາກທາງຜິວໜັງຂອງເຮົາແທນນັ້ນເອງ. ນີ້ຄືທີ່ມາທີ່ເຮັດໃຫ້ຫຼາຍຄົນມີອາການຄັນນັ້ນເອງ. ວິທີດູແລຕັບງ່າຍໆ ສຳລັບຄົນທີ່ເປັນພູມແພ້ນັ້ນເອງ. ງົດອາຫານແປຮູບ, ງົດອາຫານຫວານຈັດ ແລະ ງົດອາຫານທອດນັ້ນເອງ. ແນະນຳໃຫ້ກິນເປັນຜັກແທນ, ຜັກໃບຂຽວ, ຜັກປັງ ຫຼື ຂີ້ໝິ່ນນັ້ນເອງ. ຈຳພວກນີ້ຊ່ວຍຂັບສານພິດອອກຈາກຕັບໄດ້ດີ. ກິນນ້ຳອຸ່ນປະສົມໝາກນາວຕອນເຊົ້າຈະຊ່ວຍກະຕຸ້ນເຮັດໃຫ້ຮ່າງກາຍຂອງເຮົາກະປິດກະເປົາໄດ້. ສຳຄັນພັກຜ່ອນໃຫ້ພຽງພໍ, ລົດປະລິມານຄວາມຄຽດ. ຢ່າລືມເດີທຸກຄົນ, ຜິວທີ່ດີເຮົາເລີ່ມຈາກຕັບນັ້ນເອງ. ໃຜທີ່ມີບັນຫາເລື່ອງມີຜື່ນຂຶ້ນຕາມຕົນໂຕ ແບບຄັນຕະຫຼອດເລີຍ, ບໍ່ວ່າຈະເປັນຍາມຮ້ອນຍາມໜາວແບບນີ້, ແຮງເກົາແຮງຄັນແບບນີ້, ມີບັນຫາເລື່ອງນີ້ປຶກສາໄດ້ເດີ.